ເຈົ້າ ຍິນດີຕ້ອນຮັບທ່ານເຂົ້າສູ່ລາຍການພັດທະນາໄວໜຸ່ມລາວຂອງພວກເຮົາໃນໄລຍະທີສອງນີ້ ກໍຄືເປັນໄລຍະທີ່ວ່າພວກເຮົາຈະເວົ້າກັນວ່າໃນເລື່ອງຂອງການຄ້າທີ່ເປັນທຳໃຫ້ມີລາຍການໄດ້ຮັບຟັງກັນ. ເຊິ່ງວ່າຜ່ານກັນໄປຜົນງານເພງ ຫວັງວ່າຄືຊິຖືກໃຈເນາະ, ຍັງສາມາດຕິດຕໍ່ເຂົ້າມາໄດ້ທາງລາຍການພວກເຮົາທີ່ 021 900 820 ແລະ 900 821. ຊຶ່ງວ່າໃນຕອນນີ້ພວກເຮົາມີແຂກຮັບເຊີນພິເສດໃຫ້ມີລາຍການໄດ້ຮັບຟັງກັນ ປ່ຽນສີສັນກັນສັກໜ້ອຍໜຶ່ງເນາະ. ຊຶ່ງວ່າໃນຕອນນີ້ເຮົາກໍຂໍຕ້ອນຮັບຜູ້ທີ່ວ່າສຳພາດໃນລາຍການເຮົາ ໃຫ້ເພິ່ນໄດ້ນຳຕົວເອງກ່ອນວ່າເພິ່ນຊື່ຈັ່ງໃດ ວ່າຈັ່ງໃດ ແລະ ເພິ່ນມາແຕ່ໃສນັ້ນເອງເນາະ. ສະບາຍດີ. ເຈົ້າ ສະບາຍດີ. ເຈົ້າ ໃຫ້ແນະນຳຕົວເອງແດ່ເນາະ ວ່າຊື່ຈັ່ງໃດເນາະ. ເຈົ້າ ຂ້າພະເຈົ້າຊື່ ກ່ອນອື່ນກໍຂອບໃຈຫຼາຍໆທີ່ທາງສະຖານີວິທະຍຸໄດ້ໃຫ້ໂອກາດເຮົາເຂົ້າມາລົມນຳ ກ່ຽວ ລົມນຳໃນມື້ນີ້ເນາະ. ເຈົ້າ. ຂ້າພະເຈົ້າກໍຊື່ ຈັນເພັງ ສີວິລາ ເປັນຫົວໜ້າສູນພັດທະນາແມ່ຍິງພິການລາວ ແລະ ກໍທັງເປັນຄະນະບໍລິຫານງານຂອງສະມາຄົມຄົນພິການລາວ. ເຈົ້າ ກະຊັ້ນກໍຄື ຄັນຊັ້ນເອີ້ນງ່າຍໆ ເອີ້ນວ່າແມ່ຈັນເພັງ ເຈົ້າ ໄດ້ເນາະ ກໍໄດ້ ເພື່ອວ່າເປັນກັນເອງໃຫ້ມີລາຍການໄດ້ຮັບຟັງກັນເນາະ. ເຊິ່ງວ່າແມ່ຈັນເພັງນັ້ນເພິ່ນກໍເປັນຜູ້ຮັບຜິດຊອບ ຫຼືວ່າເປັນຫົວໜ້າຢູ່ທີ່ສູນພັດທະນາແມ່ຍິງພິການລາວນັ້ນເອງ. ເຊິ່ງວ່າໃນມື້ນີ້ເພິ່ນກໍເປັນອີກກຸ່ມໜຶ່ງນັ້ນເອງທີ່ວ່າເຂົ້າຢູ່ໃນ ເອີ້ນວ່າການທີ່ວ່າຈະກ້າວເຂົ້າສູ່ເປັນສະມາຊິກການຄ້າທີ່ເປັນທຳ. ເຈົ້າ ເຈົ້າ ແລ້ວກະຊັ້ນຢາກຈະຮູ້ວ່າກິດຈະກຳຂອງສູນພັດທະນາແມ່ຍິງພິການລາວຂອງເຮົາມີກິດຈະກຳຫຍັງແດ່? ເຈົ້າ ຢູ່ໃນສູນພັດທະນາແມ່ຍິງພິການລາວຂອງພວກເຮົາເປັນສູນຝຶກວິຊາຊີບເນາະ ເປັນສູນທີ່ໃຫ້ຄວາມຮູ້ ສູນເປັນພັດທະນາຄົນພິການ ເພື່ອໃຫ້ຄົນພິການ ກໍຄືແມ່ຍິງພິການໃຫ້ໄດ້ມີຄວາມຮູ້ຄວາມສາມາດ ແລ້ວກໍໄດ້ມີວຽກເຮັດງານທຳເນາະ. ແລະ ຢູ່ໃນນີ້ພວກເຮົາກໍບໍ່ຮູ້ແຕ່ກ່ອນມາກ່ອນວ່າການຄ້າຍຸຕິທຳແມ່ນຫຍັງເນາະ ເຈົ້າ ແລ້ວກະເປັນແນວໃດຫັ້ນນະ. ສະນັ້ນແຫຼະ ຢູ່ໃນນີ້ພວກເຮົາມາເບິ່ງວ່າ ອ້າວ ການຄ້າຍຸຕິທຳນີ້ແມ່ນຫຍັງ? ບັດນີ້ເຮົາມາເບິ່ງວ່າ ແມ່ນແລ້ວ ເຮົາມາຄົ້ນຄວ້າເບິ່ງການຄ້າຍຸຕິທຳແມ່ນຫຍັງ. ບັດນີ້ຢູ່ໃນອົງກອນຂອງພວກເຮົານີ້ມີມາດຕະຖານຫຍັງແດ່ໃນການ ເຈົ້າ ອັນຢູ່ໃນການຄ້າຍຸຕິທຳຫັ້ນ ແລ້ວກະເປັນຫຍັງພວກເຮົາຈຶ່ງຄ່ອຍຢາກເຂົ້າເປັນສະມາຊິກຂອງການຄ້າຍຸຕິທຳເນາະ. ເຈົ້າ ແລະ ທາງສູນແມ່ຮູ້ໄດ້ຈັ່ງໃດວ່າ ມັນມີການຄ້າຍຸຕິທຳຢູ່ໃນລາວເຮົາ ແມ່ຮູ້ໄດ້ຈັ່ງໃດ? ພວກເຮົາໄດ້ມີກຸ່ມ ເຈົ້າ ໄດ້ມີກຸ່ມການຄ້າຍຸຕິທຳຂອງລາວເຮົາເນາະ ເຈົ້າ ແລ້ວກະແຕ່ກ່ອນພວກເຮົາກະໄດ້ມີອັນນ່າ ສະມາຊິກທີ່ເພິ່ນເປັນສະມາຊິກຂອງການຄ້າຍຸຕິທຳແລ້ວ ເຮົາກະມາສຶກສາຄົ້ນຄວ້າເບິ່ງວ່າການຄ້າຍຸຕິທຳແມ່ນຫຍັງ ແລະ ເປັນຫຍັງເພິ່ນຈຶ່ງຄ່ອຍໄດ້ເປັນສະມາຊິກຂອງການຄ້າຍຸຕິທຳ ແລະ ພວກເຮົາຢາກເປັນບໍ່ສະມາຊິກການຄ້າຍຸຕິທຳ? ພວກເຮົາກະຢາກເປັນເນາະ ເພາະວ່າເປັນຫຍັງວ່າຊັ້ນ ເພື່ອຢາກໃຫ້ໂລກໄດ້ຮັບຮູ້ວ່າຜະລິດຕະພັນຂອງພວກເຮົາຫັ້ນ ເປັນຜະລິດຕະພັນທີ່ມາດຕະຖານນັ້ນເອງເນາະ ສາມາດສົ່ງອອກໄດ້ ແລ້ວກໍອີກຢ່າງໜຶ່ງເປັນສີມືຂອງຄົນລາວເຮົາເອງ. ແມ່ນແລ້ວ ເຈົ້າ ຂອງຄົນລາວບໍ່ແມ່ນຄົນລາວທຳມະດາ ຂອງຄົນລາວທີ່ເປັນພິການ. ແມ່ນແລ້ວ ແຮ່ງພິເສດກວ່າເກົ່ານັ້ນເອງເນາະ. ສະນັ້ນຢາກຈະຮູ້ວ່າ ເພາະວ່າຢູ່ໃນຕາມທີ່ທາງໂຄໂຊກີໄດ້ຍິນມາວ່າເພິ່ນມີມາດຕະຖານເຖິງ 10 ມາດຕະຖານດ້ວຍກັນ ແມ່ນແລ້ວ ແລະ ທາງສູນຂອງພວກເຮົາໄດ້ມີການປະຕິບັດແນວໃດເພື່ອໃຫ້ມັນຖືກຕ້ອງຕາມ 10 ມາດຕະຖານຂອງການຄ້າທີ່ເປັນທຳ? ເຈົ້າ ຢູ່ໃນຫັ້ນພວກເຮົາກໍມາເບິ່ງເນາະວ່າ ເຈົ້າ ເຮົາມາຝຶກອົບຮົມໃຫ້ກັນເນາະ ມາແນະນຳໃຫ້ກັນເບິ່ງວ່າ ເອົ້າ ຢູ່ໃນ 10 ມາດຕະຖານຂອງເພິ່ນຫັ້ນເນາະ ແລະ ຢູ່ໃນນີ້ມີ ເຮົາກໍບໍ່ສາມາດຈະເວົ້າໝົດທັງໝົດໄດ້ເນາະ ເຈົ້າ 10 ມາດຕະຖານ ແຕ່ວ່າເຮົາຈະມາເນັ້ນໂຕທີ່ວ່າ ອັນມາດຕະຖານໂຕທີສອງທີ່ວ່າບໍ່ໃຊ້ແຮງງານເດັກ ແຕ່ວ່າບໍ່ໃຊ້ແຮງງານເດັກ ແຕ່ວ່າພວກເຮົາມີການຝຶກອົບຮົມໃຫ້ເດັກ. ອໍ ກໍຄືເປັນການສ້າງ ສ້າງໃຫ້ເດັກໄດ້ມີຄວາມຮູ້ຄວາມສາມາດ ສ້າງໃຫ້ເດັກໃຫ້ທີ່ວ່າໄດ້ຮູ້ຈັກວ່າການອັນນ່າ ການສ້າງສີມືເນາະ ເຈົ້າ ເຮັດວຽກຫັດຖະກຳແບບແນວໃດ ແລະ ເຮົາເອົາເວລາວ່າງຂອງເຮົາທີ່ວ່າວ່າງຮຽນມາເຮັດຫັດຖະກຳໄດ້ເນາະ. ເຈົ້າ ອັນທີໜຶ່ງແມ່ນເຮົາບໍ່ໃຊ້ແຮງງານເດັກ ແຕ່ເຮົາສ້າງໃຫ້ເດັກໄດ້ມີສີມື. ເຈົ້າ ກໍຄືເພີ່ມທັກສະໃຫ້ແກ່ເດັກນ້ອຍ ເພື່ອວ່າຫຼັງຈາກເຂົາເຈົ້າຮຽນໄປແລ້ວ ເຂົາເຈົ້າໄປສາມາດໄປເປັນວິຊາຊີບເສີມຂອງເຂົາເຈົ້າໄດ້. ແມ່ນແລ້ວ ເຈົ້າ ແມ່ນແລ້ວ. ອັນທີສອງລະແມ່ນວ່າ ຮັກສາສະພາບແວດລ້ອມເນາະ. ເຈົ້າ. ເຮົາຮັກສາສະພາບແວດລ້ອມແນວໃດ? ເພາະວ່າສູນຂອງພວກເຮົານີ້ແມ່ນສູນທີ່ວ່າໃຊ້ວັດຖຸທຳມະຊາດ. ຢ່າງເຊັ່ນ ແລ້ວກະ ເຊັ່ນຕົ້ນກ້ວຍ ເຈົ້າ ປໍສາ ໃບ ທຸກສິ່ງທຸກຢ່າງທີ່ເຮົາເອົາມາເປັນສີ ເຮົາກໍເອົາ ເອົາແບບສີທຳມະຊາດ ສີທຳມະຊາດ ເປັນໃບຫອມບໍ ໝາກເກືອບໍ ແມ່ນຫຍັງຈັ່ງຊັ້ນເນາະ ເຈົ້າ ມີເປືອກສຽດ ເປືອກໝາກ ອັນນັ້ນນະ ຫຼາຍໆອັນເນາະ ທີ່ເປັນພືດທຳມະຊາດ ມັນອອກສີໄດ້ ແລະ ແມ່ນພວກເຮົາກໍນຳໃຊ້ໂຕນັ້ນຫັ້ນ ເຈົ້າ ມາເຮັດເປັນສີເນາະ. ນອກຈາກນັ້ນແລ້ວ ພວກເຮົາຍັງໄດ້ອັນນ່າ ນຳໃຊ້ວັດຖຸທີ່ເສດເຫຼືອ ເປັນຕົ້ນເຈ້ຍເສດບໍ ເຈົ້າ ໃບຕອງແຫ້ງບໍ ທຸກສິ່ງທຸກຢ່າງທີ່ວ່າມັນເປັນສິ່ງເສດເຫຼືອ ພວກເຮົາພະຍາຍາມມາແປຮູບໃຫ້ ເພື່ອວ່າຮັກສາສິ່ງແວດລ້ອມ ຮັກສາບໍ່ໃຫ້ມັນມີມົນລະພິດເນາະ. ເຈົ້າ ແມ່ນແລ້ວ ກໍຄືນຳໃຊ້ສິ່ງສະພາບແວດລ້ອມອ້ອມຂ້າງເຮົາ ຫຼືວ່າພູມປັນຍາທ້ອງຖິ່ນທີ່ເຮົາມີຢູ່ ເອົາມາໝູນໃຊ້ໃນເລື່ອງຂອງການຮັກສາສິ່ງແວດລ້ອມນັ້ນເອງ. ເຈົ້າ. ບັດນີ້ອັນທີສາມມາເລີຍແມ່ນວ່າພວກເຮົາຫັ້ນນະ ຊ່ວຍຜູ້ຜະລິດໃນການພັດທະນາຄວາມຊຳນິຊຳນານ ເພື່ອໃຫ້ເຂົາເຈົ້າໄດ້ມີຄວາມຊຳນິຊຳນານ. ໂຕນີ້ນີ້ແມ່ນວ່າພວກເຮົາຕ້ອງ ພວກເຮົາໄດ້ ອັນນີ້ແມ່ນໜ້າທີ່ຫຼັກຂອງພວກເຮົາເນາະ ວ່າເຮົາຕ້ອງໄດ້ຍົກລະດັບຄວາມຮູ້ຄວາມສາມາດໃຫ້ບັນດາຄູອາຈານ ຫຼືວ່າຜູ້ຜະລິດ. ຫຼັງ ທຳມະດາເຂົາເຈົ້າເປັນຜູ້ຜະລິດທຳມະດາເນາະ ເຈົ້າ ຍັງບໍ່ທັນໄດ້ເຖິງຂັ້ນເປັນຫົວໜ້າໜ່ວຍງານ. ພວກເຮົາຈະຝຶກອົບຮົມໃຫ້ເຂົາເຈົ້າ ຂັ້ນທີໜຶ່ງ ແມ່ນໃຫ້ເຂົາເຈົ້າໄດ້ຮູ້ຈັກວ່າການຜະລິດນີ້ເປັນແນວໃດ. ຕໍ່ໄປລະເວລາເຂົາມີຄວາມຊຳນິຊຳນານ ຈະໄດ້ເລື່ອນຂັ້ນຕຳແໜ່ງເຂົາເຈົ້າເປັນຜູ້ຄຸມງານບໍ່ ເຈົ້າ ເປັນຫົວໜ້າໜ່ວຍງານບໍ່ ຫຼືວ່າເປັນຄູຝຶກ. ສະນັ້ນໂຕນີ້ນີ້ພວກເຮົາຈະມີການພັດທະນາເປັນແຕ່ລະຂັ້ນ ແຕ່ລະຂັ້ນກັນໄປ ເພື່ອວ່າສົ່ງເສີມ ເອີ້ນວ່າສັກກະຍະພາບ ຫຼືວ່າຄວາມຊຳນານ ໃຫ້ມີຄວາມຊຳນານເພີ່ມຂຶ້ນໃນເລື່ອງຂອງວິຊາສະເພາະ. ບາງທີອາດຈະຕຳແໜ່ງອາດຈະເພີ່ມຂຶ້ນ ຫຼັງຈາກເປັນພະນັກງານ ຫຼືວ່າອາດຈະເປັນຫົວໜ້າພະນັກງານແບບຊີ້ນະເຈົ້າ. ອັນນີ້ກໍແມ່ນກິດຈະກຳທາງສູນພັດທະນາແມ່ຍິງພິການລາວ ແຕ່ວ່າຍັງບໍ່ທັນໄດ້ໝົດແຕ່ທໍ່ນີ້ເນາະ ໃນການທີ່ວ່າຈະເຂົ້າເປັນສະມາຊິກຂອງການຄ້າທີ່ເປັນທຳ. ແຕ່ວ່າເຮົາຍັງລົມກັບແມ່ຈັນເພັນອີກໃນໄລຍະຕໍ່ໄປ. ແຕ່ວ່າໃນໄລຍະນີ້ໃຫ້ມີລາຍການໄປຮັບຟັງສຽງເພງຈັກສອງສຽງເພງກັບຈັງຫວະລຳວົງສາມຊ່າກັນກ່ອນ ທີ່ 021900820 ແລະ 900821 ຍັງສາມາດແນະນຳຜົນງານເພງເຂົ້າມາໄດ້. ສະນັ້ນໃນຕອນນີ້ໄປຮັບຟັງສອງຜົນງານເພງກັນເລີຍ.